າເບິ່ງການສ້າງສາພັດທະນາ ເບິ່ງຂ່າວໆນີ້ ຖືວ່າ ໂອ້ ຄັກສຸດຍອດເລີຍ ບອກເລີຍວ່າຕ້ອງສຸດຍອດໃນການທີ່ຈະເຊື່ອມຈອດກັນຢ່າງແນ່ນອນ. ທາງລົດໄຟຈີນຫວຽດນາມນີ້ຈະກໍ່ສ້າງແລ້ວເຈົ້າທ່ານຜູ້ຊົມ ແລະ ອະນາຄົດອີກແມ່ນສາມາດເຊື່ອມຈອດກັນແລ້ວ ລະຫວ່າງເສັ້ນທາງລົດໄຟລາວ-ຈີນ, ທາງລົດໄຟຈີນ-ຫວຽດນາມ ແລະ ເສັ້ນທາງລົດໄຟຈີນ-ໄທ ໂດຍທີ່ຈະມາມີການເຊື່ອມຈອດເຂົ້າກັນໃນປະເທດອາຊີຕາເວັນອອກສຽງໃຕ້. ສະນັ້ນ ແນ່ນອນແຫຼະ ອາຊີຕາເວັນອອກສຽງໃຕ້ຈະເປັນເສັ້ນທາງແຫ່ງເສັ້ນທາງເງິນ ເສັ້ນທາງຄຳ ຢ່າງຫຼີກລ່ຽງບໍ່ໄດ້. ອີງຕາມຂ່າວສານຈາກທາງວິເຄາະສະຖານະການ ເພິ່ນເອງກໍເປີດເຜີຍໃຫ້ຮູ້ວ່າ ທາງລົດໄຟຈີນ-ຫວຽດນາມ ແມ່ນຈະເພີ່ມພະລັງຂັບເຄື່ອນຢ່າງໃຫຍ່ຫຼວງໃຫ້ແກ່ການເຊື່ອມໂຍງ ເຊື່ອມຈອດກັນຂອງພາກພື້ນ ກໍຄືການສ້າງປະຊາຄົມຮ່ວມຊະຕາກຳຈີນ-ອາຊຽນ. ເມື່ອບໍ່ດົນມານີ້, ສະພາແຫ່ງຊາດຫວຽດນາມໄດ້ຮັບຮອງເອົາມະຕິກ່ຽວກັບການລົງທຶນກໍ່ສ້າງໂຄງການທາງລົດໄຟລາວກາຍ ຮ່າໂນ້ຍ ໄຮຟອງ ທີ່ເຊື່ອມຕໍ່ກັບທາງລົດໄຟຈີນ. ຕາມຂ່າວແຈ້ງໃຫ້ຮູ້ອີກວ່າ ທາງລົດໄຟດັ່ງກ່າວມີແຜນຈະລົງມືກໍ່ສ້າງໃນທ້າຍປີນີ້ ແລະ ໄລຍະການກໍ່ສ້າງຢູ່ໃນລະຫວ່າງປີ 2026 ຫາປີ 2030. ການກໍ່ສ້າງໂຄງການທາງລົດໄຟຈີນ-ຫວຽດນາມ ບໍ່ພຽງແຕ່ມີຜົນດີຕໍ່ການເພີ່ມຂະໜາດການຄ້າລະຫວ່າງຈີນ-ຫວຽດນາມເທົ່ານັ້ນ, ແຕ່ຍັງມີການເພີ່ມການເຊື່ອມໂຍງເຊື່ອມຈອດກັນລະຫວ່າງຈີນກັບບັນດາປະເທດໃນອາຊີຕາເວັນອອກສຽງໃຕ້ ແລະ ເພີ່ມພະລັງຂັບເຄື່ອນຢ່າງໃຫຍ່ຫຼວງໃຫ້ແກ່ການພັດທະນາເສດຖະກິດສັງຄົມຂອງພາກພື້ນ ກໍຄືການສ້າງປະຊາຄົມຮ່ວມຊະຕາກຳຂອງອາຊຽນອີກດ້ວຍ. ອີງຕາມສື່ມວນຊົນຫວຽດນາມລາຍງານວ່າ ທາງລົດໄຟດັ່ງກ່າວມີຄວາມຍາວທັງໝົດ 391 ກິໂລແມັດ, ແລ່ນຜ່ານເກົ້າແຂວງ ແລະ ນະຄອນຂອງຫວຽດນາມ. ມູນຄ່າການລົງທຶນປະມານ 8 ຕື້ 370 ລ້ານໂດລາ. ນຳໃຊ້ລາງລົດໄຟມາດຕະຖານທີ່ເປັນຂະໜາດລາງ 1.435 ແມັດ. ຄວາມໄວທີ່ອອກແບບແມ່ນ 160 ກິໂລແມັດຕໍ່ຊົ່ວໂມງ ແລະ ຈະປະຕິບັດໜ້າທີ່ໃນການຂົນສົ່ງຜູ້ໂດຍສານ ແລະ ສິນຄ້າ ນັບແຕ່ປີກາຍປີນີ້ເປັນຕົ້ນມາ, ຈີນ ແລະ ຫວຽດນາມໄດ້ແລກປ່ຽນຄວາມເຫັນຮ່ວມກັນກ່ຽວກັບການຊຸກຍູ້ການເຊື່ອມຕໍ່ກັນຂອງທາງລົດໄຟສອງປະເທດ, ເຊິ່ງເຄີຍມີການປຶກສາຫາລືກັນຜ່ານມາແລ້ວຫຼາຍຄັ້ງ, ໂດຍເຫັນດີເປັນເອກະພາບກັນວ່າ ຈະເລັ່ງຈັດຕັ້ງປະຕິບັດວຽກງານການສຳຫຼວດຄວາມເປັນໄປໄດ້ ແລະ ການວາງແຜນໂຄງການທາງລົດໄຟທີ່ກ່ຽວຂ້ອງ. ຄາດວ່າຫຼັງຈາກທາງລົດໄຟສ້າງສຳເລັດແລ້ວ ຈະປົກຄຸມປະຊາກອນ 20 ເປີເຊັນ ແລະ ເຂດນິຄົມອຸດສາຫະກຳ 25.1 ເປີເຊັນ ຂອງທົ່ວປະເທດຫວຽດນາມ ແລະ ຈະຊ່ວຍເພີ່ມລວມຍອດຜະລິດຕະພັນພາຍໃນ ຫຼື GDP ຂອງຫວຽດນາມຂຶ້ນອີກ 25.4 ເປີເຊັນ. ພ້ອມທັງຈະປັບປຸງການຄົມມະນາຄົມໃນການສົ່ງອອກ ແລະ ນຳເຂົ້າສິນຄ້າຂອງຫວຽດນາມໃຫ້ດີຂຶ້ນ ແລະ ປະກອບສ່ວນເຂົ້າໃນການຍົກສູງປະສິດທິພາບໃນດ້ານການຂົນສົ່ງຜ່ານທາງລົດໄຟ, ທັງຊຸກຍູ້ການພັດທະນາເສດຖະກິດສັງຄົມຂອງຫວຽດນາມ. ໃນຊຸມປີຜ່ານມາ, ການຮ່ວມມືລະຫວ່າງຈີນກັບບັນດາປະເທດໃນອາຊີຕາເວັນອອກສຽງໃຕ້ ໃນຂົງເຂດການກໍ່ສ້າງພື້ນຖານໂຄງລ່າງ ໄດ້ເຂົ້າສູ່ລວງເລິກຢ່າງບໍ່ຢຸດຢັ້ງ. ການເປີດນຳໃຊ້ເສັ້ນທາງລົດໄຟລາວ-ຈີນ ແລະ ການເລັ່ງການກໍ່ສ້າງເສັ້ນທາງລົດໄຟຈີນ-ໄທ ຕ່າງກໍສ້າງພະລັງຂັບເຄື່ອນຢ່າງໃຫຍ່ຫຼວງໃຫ້ແກ່ການເຊື່ອມໂຍງ ເຊື່ອມຈອດກັນຂອງພາກພື້ນ. ໃນຖານະເປັນໂຄງການສັນຍາລັກຂອງຂໍ້ລິເລີ່ມໜຶ່ງແລວໜຶ່ງເສັ້ນທາງ, ການເປີດນຳໃຊ້ທາງລົດໄຟລາວ-ຈີນ ໄດ້ຊ່ວຍຍົກລະດັບທາງດ້ານການຄົມມະນາຄົມຂອງລາວໃຫ້ດີຂຶ້ນແບບກ້າວກະໂດດ, ເຮັດໃຫ້ປະເທດລາວຫັນຈາກປະເທດທີ່ບໍ່ມີທາງອອກສູ່ທະເລ ກາຍເປັນປະເທດທີ່ເຊື່ອມໂຍງ ເຊື່ອມຈອດກັບປະເທດອ້ອມຂ້າງ ແລະ ກັບພາກພື້ນ. ຫຼັງຈາກເປີດນຳໃຊ້ທາງລົດໄຟສາຍນີ້, ເວລາການເດີນທາງຈາກນະຄອນຫຼວງວຽງຈັນ ຫາຊາຍແດນລາວ-ຈີນ ໄດ້ຫຼຸດລົງຈາກ 2 ວັນ ເຫຼືອພຽງ 3.5 ຊົ່ວໂມງ ຫຼື 3 ຊົ່ວໂມງເຄິ່ງເທົ່ານັ້ນ. ຕົ້ນທຶນການຂົນສົ່ງສິນຄ້າຂ້າມຊາຍແດນລະຫວ່າງຈີນ-ລາວ ກໍໄດ້ຫຼຸດລົງເຊັ່ນກັນ. ນັບແຕ່ເປີດການນຳໃຊ້ເປັນເວລາ 3 ປີມານີ້, ທາງລົດໄຟລາວ-ຈີນ ເບື້ອງຢູ່ປະເທດລາວໄດ້ຂົນສົ່ງຜູ້ໂດຍສານຫຼາຍກວ່າ 7,400,000 ເທື່ອຄົນ ແລະ ຂົນສົ່ງສິນຄ້າຫຼາຍກວ່າ 4 ລ້ານໂຕນ. ທາງລົດໄຟສາຍນີ້ຍັງໄດ້ຊຸກຍູ້ການພັດທະນາເສດຖະກິດ, ໂດຍສະເພາະແມ່ນການທ່ອງທ່ຽວຢູ່ລຽບຕາມເສັ້ນທາງລົດໄຟດັ່ງກ່າວ ຄື ໃນປີ 2024 ລັດຖະບານລາວໄດ້ວາງຄາດໝາຍດຶງດູດນັກທ່ອງທ່ຽວໃຫ້ໄດ້ 3 ລ້ານເທື່ອຄົນ. ການເປີດນຳໃຊ້ທາງລົດໄຟລາວ-ຈີນ ໄດ້ປະກອບສ່ວນສຳຄັນໃຫ້ເປົ້າໝາຍນີ້ບັນລຸຜົນເປັນຈິງ. ການກໍ່ສ້າງ ແລະ ການເປີດນຳໃຊ້ເສັ້ນທາງລົດໄຟລາວ-ຈີນ ຍັງໄດ້ສ້າງໂອກາດຫາວຽກເຮັດງານທຳຢ່າງຫຼວງຫຼາຍໃຫ້ແກ່ປະເທດລາວ. ຍົກຕົວຢ່າງ, ນັບມາຮອດປີ 2024 ມີຄົນຂັບລົດໄຟລາວຈຳນວນ 66 ຄົນ ໄດ້ຜ່ານການສອບເສັງ ແລະ ກາຍເປັນຄົນຂັບລົດໄຟຊຸດທຳອິດຂອງທາງລົດໄຟລາວ-ຈີນຢ່າງເປັນທາງການ. ນອກນີ້, ທາງລົດໄຟລາວ-ຈີນຍັງສາມາດເຊື່ອມຕໍ່ໄທ, ມາເລເຊຍ, ສິງກະໂປ ແລະ ປະເທດອື່ນໆໃນອາຊີຕາເວັນອອກສຽງໃຕ້, ໂດຍຜ່ານທາງລົດໄຟດ່ວນແມ່ນ້ຳລ້ານຊ້າງ, ແມ່ນ້ຳຂອງ, ການຄ້າເອເລັກໂທນິກຂ້າມຊາດ, ທາງລົດໄຟລາວ-ຈີນ ບວກຂະບວນລົດໄຟຈີນ-ເອີຣົບ ແລະ ຮູບແບບອື່ນໆ, ເຊິ່ງໄດ້ຊຸກຍູ້ການເຊື່ອມໂຍງເຂົ້າກັນຂອງເສດຖະກິດໃນພາກພື້ນ. ຕາມຂ່າວແຈ້ງວ່າ ທາງລົດໄຟຈີນ-ໄທໄລຍະທີ 1 ບາງກອກ-ນະຄອນລາຊະສີມາ ຄາດວ່າຈະສ້າງສຳເລັດ ແລະ ເປີດນຳໃຊ້ຢ່າງເປັນທາງການໃນປີ 2028. ສ່ວນໄລຍະທີ 2 ນະຄອນລາຊະສີມາຫາໜອງຄາຍ ກໍໄດ້ຮັບການອະນຸມັດໃນເດືອນກຸມພາປີ 2025 ແລະ ຄາດວ່າຈະສຳເລັດການກໍ່ສ້າງໃນປີ 2031. ເມື່ອຮອດເວລານັ້ນ, ຈະເຮັດໃຫ້ເວລາໃນການເດີນທາງຈາກນະຄອນຫຼວງບາງກອກຫານະຄອນລາຊະສີມາຫຼຸດລົງ 4 ຊົ່ວໂມງ ເຫຼືອພຽງ 1 ຊົ່ວໂມງເທົ່ານັ້ນ. ພາຍຫຼັງທາງລົດໄຟຈີນ-ໄທໄດ້ຮັບການກໍ່ສ້າງເຊື່ອມຕໍ່ທາງລົດໄຟລາວ-ຈີນສຳເລັດແລ້ວ, ຈະກາຍເປັນເສັ້ນທາງຄຳທາງດ້ານການຂົນສົ່ງ, ເຊື່ອມຕໍ່ນະຄອນຄຸນໝິງຂອງຈີນ, ນະຄອນຫຼວງວຽງຈັນຂອງລາວ ແລະ ນະຄອນຫຼວງບາງກອກຂອງໄທ. ທັງຈະປະກອບສ່ວນຊຸກຍູ້ການພັດທະນາການຄ້າໃນພາກພື້ນຕື່ມອີກ. ສຳລັບທາງລົດໄຟຈີນ-ຫວຽດນາມ, ໃນອະນາຄົດຍັງສາມາດເຊື່ອມຕໍ່ກັບທາງລົດໄຟລາວ-ຈີນ ແລະ ທາງລົດໄຟຈີນ-ໄທ, ເຊິ່ງຈະເປັນການບັນລຸແນວຄິດທີ່ເຮັດໃຫ້ທາງລົດໄຟຢູ່ອາຊີເຊື່ອມຈອດກັນ. ໂດຍຜ່ານການເຊື່ອມຕໍ່ກັນຂອງເຄືອຂ່າຍທາງລົດໄຟ, ຈະເຮັດໃຫ້ການຂົນສົ່ງສິນຄ້າ ແລະ ຜູ້ໂດຍສານ, ລວມເຖິງການແລກປ່ຽນຂໍ້ມູນຂ່າວສານຕ່າງໆ ມີຄວາມສະດວກສະບາຍກວ່າເກົ່າ ແລະ ຊຸກຍູ້ການພັດທະນາຮ່ວມກັນຂອງເສດຖະກິດໃນພາກພື້ນ. ຂະນະດຽວກັນ, ການຊຸກຍູ້ການເຕີບໂຕທາງດ້ານການຄ້າລະຫວ່າງຈີນ-ຫວຽດນາມ ຈະເປັນການປະກອບສ່ວນອັນສຳຄັນໃນການສ້າງໂອກາດໃຫ້ແກ່ການພັດທະນາເສດຖະກິດໃນພາກພື້ນໃຫ້ຫຼາຍຂຶ້ນກວ່າເກົ່າ ແລະ ຈະສ້າງພື້ນຖານອັນໜັກແໜ້ນໃຫ້ແກ່ການສ້າງປະຊາຄົມຮ່ວມຊະຕາກຳຈີນ-ອາຊຽນໃຫ້ນັບມື້ແໜ້ນແຟ້ນຂຶ້ນກວ່າເກົ່າ.